ສະບາຍດີຍາມເຊົ້າພີ່ນ້ອງເອີຍ. ຕື່ນມາກໍຝົນຕົກເລີຍ ຕົກແຕ່ມື້ຄືນນີ້ລະ. ແຕ່ມັນກໍຕົກບໍ່ແຮງດອກ ມັນກໍຕົກນີ້ ຕົກເລື້ອຍໆ ຂອງພາຍຸເຂົ້າເນາະ. ທົ່ງນີ້ເຂົາເຈົ້າດຳມື້ນີ້ແຫຼະ ຍັງເຫັນນ້ຳທາງໜ້າ. ຕົກຢູ່ເບິດຄືນ ນ້ຳບໍ່ມີ. ດີກວ່າບໍ່ຕົກພີ່ນ້ອງເອີຍ ອາກາດດີ ຝົນຕົກກໍໄດ້. ຕົກຈາກໆເລີຍ. ຄັນຍາມຝົນຕົກເລີຍແນມເຫັນນ້ຳພີ່ນ້ອງ ຢູ່ໄຮ່ນາເຫັນບໍ່? ຝົນຕົກແລ້ວເຫັນນ້ຳ. ພາຍຸຖະຫຼົ່ມ. ຊາວນາກໍຫ້າວແດ່ແຫຼະພີ່ນ້ອງເອີຍ ມັນຝົນຕົກແນວນີ້ນະ ຫ້າວຂຶ້ນມາແດ່. ເວລາຝົນຕົກແນມເຫັນນ້ຳໄກເລີຍ. ວ່າຊິຫວ່ານກ້າອີກພີ່ນ້ອງເອີຍ ວ່າຊິຫວ່ານກ້າອີກ ຟັງເບິ່ງ ຝົນຢຸດ. ຊ່ວງນີ້ພາຍຸເຂົ້າກໍດີໄປ ຜູ້ໃດດຳຊ່ວງນີ້ກໍງາມເພິ່ນຂຶ້ນເລີຍພີ່ນ້ອງເອີຍ ຝົນຕົກໃສ່. ນາທົ່ງນີ້ເຂົາເຈົ້າຊິຈ້າງຄົນ ນາໄຮ່ໃຫຍ່ໆ ທາງພຸ້ນ ແຕ່ວ່າຝົນຕົກກໍຊິມີຄົນມາຢູ່ບໍ່? ຢູ່ກະທ່ອມ ຢູ່ໜອງ ພີ່ນ້ອງເອີຍ ກະທ່ອມຢູ່ໜອງ ເຢັນຫ່ວຍໆ ເລີຍ. ຕົ້ນໝາກໄມ້ເຮົາປູກໄວ້ກໍໄຄແນ່. ມັນກໍຊິຊື່ນ ເຮົາບໍ່ໄດ້ຫົດເລີຍ ຊື່ນໄປເລີຍ. ຕົ້ນໝາກພ້າວຄືກັນ. ຫຼາຍຄົນນະ ເປັນຫຍັງເຈົ້າຕ້ອງ ເຈົ້າມີໂຊລາເຊວ ເຈົ້າຄືຖ້າຝົນຕົກ? ປູ້ນາ ເຮົາຊິດຳໃຫ້ໃຫຍ່ໆ ພຸ້ນນະພີ່ນ້ອງ. ໂອ້ ເພາະວ່າໂຊລາເຊວເຮົາກໍເພື່ອນ້ຳຊິລົງຮອດເນາະ ມັນກໍໄກເຕີບ ເປັນໄຮ່ໃຫຍ່ອີກ. ແຕ່ວ່າເຮົາກໍຕ້ອງດຳ ແຕ່ວ່າສອງໄຮ່ນະໄດ້ແລ້ວ ໄຮ່ກາງຍັງບໍ່ທັນໄດ້. ຄັນຝົນບໍ່ມາກໍຄືເວົ້າແຫຼະ ເຮົາກໍຊິໄດ້ລາກໂຊລາເຊວເປັ່ງລົງຕາມທາງພຸ້ນລະ ລົງໄປ ຊັ້ນກໍບໍ່ໄດ້. ໄຮ່ໃຫຍ່ໆ. ຄັນຝົນຕົກກໍດີໄປອີກ ເວລາເຮົາດຳເຂົ້າໃສ່ມັນກໍງາມມາເລີຍຫັ້ນເດ້. ເວລາດຳເຂົ້າແລ້ວມັນກໍງາມມາເລີຍ ບໍ່ໄດ້ຫ່ຽວເລີຍເດ້. ຖ້າຝົນຕົກລິນດຳເຂົ້າໃສ່ ຄັນແດດໄດ້ຫ່ຽວ ເພື່ອເພິ່ນຊິຟື້ນໂຕໄດ້ເຂົ້າ. ງົວກໍເລີ່ມລ້ຽງແລ້ວ ມື້ນີ້ວ່າຊິໄປຊື້ລວດໄຟມາໜິ່ງໄວ້ ປ່ອຍງົວ. ເລີ່ມລ້ຽງງົວແລ້ວ. ເຄືອມັນແກ້ວກໍຖ້າແມ່ເອົາມາປູກກໍຕິດໄວອີ່ຫຼີ. ຕົ້ນໝາກຫຸ່ງຊື້ມາສອງຕົ້ນ ຊິຕິດບໍ່ຕິດແລ້ວນີ້. ໃຫ້ທ້າວດອກເປັນຄົນປູກ ເພາະວ່າເຮົາປູກມັນບໍ່ເປັນໝາກຫຼາຍ. ວ່າຊິຫວ່ານກ້າຢູ່ຕາຍາວລຸ່ມພີ່ນ້ອງ ຢູ່ບ່ອນນີ້ ຝົນກໍຕົກມື້ນີ້ ຊິໄດ້ຫວ່ານບໍ່ໄດ້ຫວ່ານລະ. ນາໄຮ່ໃຫຍ່ ໄຮ່ທີ່ເຮົາເບີກໃໝ່ນີ້ກໍພໍດີດຳນ້ຳນະ ວ່າເຂົ້າເຮືອກໍມີແຕ່ງາມໆ ເລີຍ. ເປັ່ງນ້ຳລົງໄປໃຫ້ລຸ່ມ ວ່າຊິເປັ່ງລົງຕົກກ້າ ຕົກກ້າຫວ່ານກ້າໃໝ່. ຕົ້ນກ້ວຍທີ່ເຮົາມາປູກກໍຕິດເບິດເລີຍເດ້ພີ່ນ້ອງເອີຍ ຕິດເບິດລະ. ອອກຍອດໃໝ່ ຖອກຍອດໃໝ່ລະ. ຊິຫວ່ານກ້າຕານີ້ ມັນຍັງບໍ່ທັນເປັ່ງນ້ຳລົງ. ຊິຫວ່ານເຂົ້າເຈົ້າສ່ວນໜຶ່ງ ແລ້ວກະເຂົ້າຫອມສ່ວນໜຶ່ງ. ຕົກກະຫວ່ານແລ້ວ ບໍ່ສົນແລ້ວ ຖ້າບໍ່ໄດ້ແລ້ວ. ດຽວໄປຍ່າງເບິ່ງກ້າອີກກ່ອນພີ່ນ້ອງເອີຍ ເປັນແນວໃດ. ພໍ່ໃຫຍ່ອ້ອຍສີດຢາໃຫ້ວານນີ້ກໍບໍ່ພໍ 2 ຊົ່ວໂມງ ຝົນພັດຕົກມາຊ້ຳ. ໂອ້ຍ ປີໃດປີນັ້ນ. ງົວກໍຄືວ່າເອົາແຫຼະ ບໍ່ໄດ້ປ່ອຍແລ້ວບັດນີ້. ແຕ່ຊິຊື້ອຸປະກອນມາອີ່ສັງມາ ແລ້ວກໍຊິມາອະນາໄມ. ຮົ້ວນີ້ກໍຊິໄດ້ເຮັດໃໝ່ແຫຼະ ຄອກມັນ ໄດ້ເຮັດຍາວອອກມານອກພີ້. ເຕົາອັນນີ້ພີ່ນ້ອງເອີຍ ເຕົາຖ່ານ ຖົມມື້ນັ້ນແຫຼະ ຫາກະຈູດວານນີ້ ຈູດວານນີ້ກໍເລີ່ມຢາກເບິດຄວັນແລ້ວ. ໄໝ້ໄປເລື້ອຍໆ ເຮັດໄດ້ຈັກສອບແຫຼະ ເຮັດໃຫຍ່ຢູ່ເດ້ ຟືນນັ້ນລົງບັກຫຼາຍ ໄດ້ຈັກສີ່ຫ້າສອບກໍຍັງດີ ພໍໄດ້ອັນ ດັງມື້ຍາມດຳນາ. ຖ້າດັງນຳພໍ່ໃຫຍ່ອ້ອຍກໍບໍ່ໄດ້ດັງຈັກເທື່ອ ຈັກຍາມໃດ. ອາກາດດີເປັນໃຈພີ່ນ້ອງເອີຍ. ມັນກະກ່ອນ ກີບງາມຂະໜາດມັນຫ່າງ. ຫຍ້າກໍບໍ່ຄ່ອຍມີດອກພີ່ນ້ອງ ມັກຫ່າງ ແລະ ລົກນານໄດ້ຄັນແບບນີ້. ໄຮ່ລຸ່ມມາກໍໄຄກວ່າໄຮ່ເທິງຢູ່. ຖ້າຕົກເປັນຄູ່ເດ້ ມື້ລະສອງ ສອງ. ເນາະ ໄຮ່ລຸ່ມນີ້ງາມເລີຍ ຄືຂີ້ໝູໄຮ່ນີ້ພີ່ນ້ອງ ເອົາຂີ້ໝູມາໂຮຍ ເຂົາແມ່ນເອົາຂີ້ໝູມາໂຮຍ ຖືວ່າຂຽວກຸ້ມຂຶ້ນເລີຍ. ຂຽວກຸ້ມຂຶ້ນ ພໍດີດຳເລີຍນີ້ນະ ຕົກນຳຫຼັງກໍພໍດີດຳເລີຍ ເພາະມັນງາມໄວ. ເອົາຕົກນຳຫຼັງນະ ເພາະວ່າຕົກກ່ອນຊິແກ່ກວ່າກ້າປະມານເດືອນ ຖືວ່າໄດ້ທີ່ແລ້ວກ້ານະ. ຈັ່ງໃດກໍວັນເສົານີ້ໄດ້ລົກຢູ່ແລ້ວແຫຼະ ໄດ້ທີ່ແລ້ວກ້ານະ ໂອເຄເລີຍແຫຼະ. ກີບພໍດີເລີຍພີ່ນ້ອງເອີຍ ໃສ່ສອງສາມ ພໍດີງາມ ພໍດີ. ເພາະວ່າວັນເສົານີ້ຫົວໜ້າກໍຊິລົກຄືກັນພີ່ນ້ອງເອີຍ ເຂົາເຜົາບອຍກໍດຳມື້ວັນເສົານີ້ ເຮົາກໍດຳວັນເສົາຄືກັນ. ໂອ້ ຖືວ່າໂອເຄພີ່ນ້ອງ ກ້າງາມແລ້ວ ວ່າຊິບໍ່ເປັນເຂົ້າສູງດອກ ເບິ່ງເປັນເຂົ້າເຕ້ຍນີ້ແຫຼະ ແຕ່ວ່າໄດ້ແນວໃໝ່ເນາະ. ຖ້າສະໂນ 13 ນີ້ມັນຊິເປັນແນວໃດ ລໍເບິ່ງນຳກັນພີ່ນ້ອງ ຮວງມັນຊິຍາວບໍ່ ຫຼືວ່າແນວໃດ. ແຕ່ວ່າກ້ານີ້ຖືວ່າພ້ອມລຸຍແລ້ວ ພ້ອມລຸຍແລ້ວ ພ້ອມລຸຍແລ້ວ. ພໍດີລົກມ່ວນ ບັນຍາກາດອັນນີ້ແຮງຄັກເລີຍ ລົກກ້າມ່ວນພີ່ນ້ອງເອີຍ. ເປີດລະດູການແລ້ວເດີພີ່ນ້ອງເອີຍ ມື້ວັນເສົານີ້ແຫຼະ ມື້ວັນອາທິດແມ່ນດຳ. ງາມແທ້ໆ ພີ່ນ້ອງເອີຍ ເບິ່ງດູ ເບິ່ງດູ ມາດຳນາຊ່ອຍແດ່ເດີພີ່ນ້ອງເດີ ດຳນາຊ່ອຍແດ່. ປາດ ງາມອີ່ຫຼີ ມາເບິ່ງນຳກັນເຂົ້າປີນີ້ເນາະ ວ່າດຳແນວສາຍພັນໃໝ່ນີ້ ແນວທີ່ຊື້ມານີ້ ມັນຊິເປັນແນວໃດ ມັນຊິອອກມາແບບໃດເນາະ. ຮວງຍາວຮວງສັ້ນ ຫຼືແນວໃດ. ແຕ່ວ່າຊິລົກຕານີ້ກ່ອນພີ່ນ້ອງ ຕານີ້ລົກກໍບໍ່ໄດ້ເລືອກແຫຼະ ລົກເອົາໄປເບິດບາດດຽວເລີຍ ເພາະວ່າກ້າກໍເກືອບສະເໝີກັນ ບາງບ່ອນກໍຂຽວ ທີ່ວ່າມັນຖືກຝຸ່ນມັນກໍຊິຂຽວຢູ່ ຖືກຝຸ່ນກໍຂຽວຢູ່ພີ່ນ້ອງເອີຍ. ນັ້ນແຫຼະ ໂອເຄເລີຍ ພ້ອມລຸຍແລ້ວ ພ້ອມລຸຍ ພ້ອມລຸຍ. ປຸຍກໍບໍ່ໄດ້ຫວ່ານລຳດອກ ຫວ່ານແຕ່ມື້ຕົກພຸ້ນແຫຼະ ກະໃຫ້ເຖົ້າແມ່ເອົາຂີ້ໝູມາໂຮຍ ອັນໝ່ອງທີ່ມັນບໍ່ງາມນັ້ນ ເຮົາກໍປະຢັດອັນປຸຍລົງໄປອີກ ປຸຍກໍໄປໂຮຍຢູ່ໄຮ່ນາພຸ້ນລະ. ໄຮ່ນີ້ກໍຈັກຊິວ່າຈັ່ງໃດໂລະ ໄຄແນ່ຢູ່ ມັນຂຶ້ນມາກໍຄືຊິໄດ້ຫຼາຍຮ້ອຍມັດຢູ່ດອກ ຍັງບໍ່ໄດ້ກໍຈັກໄຮ່ລະ 300 ກໍຍັງດີ 300 400 ມັດ ປະມານນີ້. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ມາຮັບຊົມເນາະ ພາມາເບິ່ງກ້າ ເບິ່ງບັນຍາກາດຝົນຕົກເນາະ ທົ່ງໄຮ່ທົ່ງນາບ້ານເຮົານັ້ນແຫຼະ.